ເອົາ ພີ່ນ້ອງເນາະ ທາງບ່າວວຽງເອງກໍຊິໄດ້ອອກມາເນາະ ພີ່ນ້ອງເນາະ ອອກມາຂອບບຸນຂອບຄຸນນະ FC ເບິດສູ່ຄູ່ສູ່ຄົນ ພີ່ນ້ອງອີກ ທີ່ວ່າເຂົ້າໃຈ ແລະກະໃຫ້ກຳລັງໃຈໃນການເຂົ້າໄປຊ່ວຍເຫຼືອນ້ອງຕຸກອີກຄັ້ງໜຶ່ງເນາະ ພີ່ນ້ອງເນາະ ທີ່ວ່າ FC ເພິ່ນເຂົ້າໃຈ ແລະກະຄອມເມັນຕ່າງໆນານາເນາະ ໜຶ່ງໄລ ໜຶ່ງແຊ ໜຶ່ງຄອມເມັນ ທີ່ວ່າເຂົ້າມາໃຫ້ກຳລັງໃຈທີມງານນີ້ ກະຂໍຂອບອົກຂອບໃຈອີກເທື່ອໜຶ່ງ. ຕອນນີ້ກຳລັງຊິອອກໄປຫາທາງນ້ອງຕຸກເນາະ ແລ້ວກະຊິໄປເອົາເງິນໄປຈ່າຍຄ່າເລືອດເພິ່ນ ແລ້ວກະຖາມເບິ່ງທີມງານວ່າຈະໄປເອົາລູກນ້ອງຕຸກລົງໄປນຳບໍ່ ພີ່ນ້ອງເອີຍເນາະ. ຈັ່ງໃດກະເບິ່ງຊົມນຳກັນໃນຄລິບນີ້ ພີ່ນ້ອງເອີຍ. ຂອບມຸກຂອບໃຈຫຼາຍເດີທຸກຄົນທີ່ໃຫ້ກຳລັງໃຈເນາະ ພີ່ນ້ອງເນາະ. ຈັ່ງໃດກະຕິຊົມເຂົ້າມາໄດ້ ພີ່ນ້ອງເອີຍເນາະ ເບິ່ງຊົມນຳກັນ. ໄປເບິ່ງໄປຊົມກັນ ພີ່ນ້ອງເນາະ. ກະສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ທັງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດ ພີ່ນ້ອງ ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາໃຫ້ກຳລັງໃຈ ພີ່ນ້ອງເອີຍເນາະ. ຄອຍກົດໄລກົດແຊຄລິບເນາະ ພີ່ນ້ອງເນາະ ຊ່ອງຢູທູບຂອງບ່າວວຽງ ສາຍໃຈເກີນຮ້ອຍ ພີ່ນ້ອງເນາະ. ໜຶ່ງໄລ ໜຶ່ງແຊ ຄືໜຶ່ງກຳລັງໃຈ ພີ່ນ້ອງ ຂອງຢູທູບເບີຫຼາຍໆທ່ານເນາະ. ແລ້ວກະເນາະ ກ່ອນອອກໄປຂ້າງນອກ ພີ່ນ້ອງເອີຍເນາະ ກ່ອນອອກໄປຫານ້ອງຕຸກ ພີ່ນ້ອງເອີຍ ບ່າວວຽງເອງກໍມາຂໍຂອບບຸນຂອບຄຸນ ຂໍກຳລັງໃຈຈາກ FC ເນາະ ພີ່ນ້ອງເນາະ ຈາກແມ່ໆເບິດສູ່ຄູ່ສູ່ຄົນ ທີ່ໃຫ້ກຳລັງໃຈທີມງານເນາະ ພີ່ນ້ອງເນາະ ໃນການຊ່ວຍເຫຼືອນ້ອງຕຸກກັບລູກ. ກໍຂອບມຸກຂອບໃຈ FC ທີ່ວ່າເພິ່ນແຍກແຍະອອກເນາະ ພີ່ນ້ອງເນາະ ໃນເລື່ອງຂອງນ້ອງຕຸກນີ້ແຫຼະ ພີ່ນ້ອງເອີຍເນາະ. ກະດີໃຈ ພີ່ນ້ອງເນາະ ກະດີໃຈ ມີຄອມເມັນດີໆເນາະ ພີ່ນ້ອງເນາະ ມີຄອມເມັນດີໆເຂົ້າມາຫຼາຍ ຫຼາຍຄົນ ພີ່ນ້ອງເອີຍ ເພິ່ນເຂົ້າມາກຳລັງໃຈບ່າວວຽງເນາະ ພີ່ນ້ອງເນາະ. ເຮົາຊິອອກໄປຂ້າງນອກ ກະເຂົ້າມາໃຫ້ກຳລັງໃຈບ່າວວຽງກັບທີມງານນີ້ແຫຼະ ພີ່ນ້ອງເນາະ. ກະເພິ່ນບໍ່ຢາກໃຫ້ຄິດຫຍັງຫຼາຍ ກະບໍ່ຢາກໃຫ້ສົນຫຍັງເນາະ ໃນເລື່ອງສິ່ງທີ່ເຮັດ ມີແຕ່ວ່າຕັ້ງມຸກຕັ້ງໃຈເຮັດ ຊ່ວຍນ້ອງເພິ່ນໃຫ້ເຕັມທີ່ ເພິ່ນວ່າເນາະ. ພະຍາຍາມທຳດີເນາະ ພີ່ນ້ອງເນາະ ທຳດີ ເພາະວ່າທຸກຄົນມັນກະມີດີມີຊົ່ວປະປົນກັນໄປ ພີ່ນ້ອງເອີຍເນາະ. ມັນກະຕ້ອງ ເຮົາເອງກະມີແຕ່ວ່າຊິພະຍາຍາມບອກສອນນ້ອງໆເນາະ ພີ່ນ້ອງເນາະ. ສ່ວນເລື່ອງເງິນເນາະ ພີ່ນ້ອງ ສ່ວນເລື່ອງເງິນເລື່ອງຫຍັງນູ້ນນັ້ນນີ້ຂອງນ້ອງໆເພິ່ນເນາະ ພີ່ນ້ອງເນາະ ກະວ່າຄົນເຮົາຄູ່ມື້ນີ້ເນາະ ພີ່ນ້ອງ ຖ້າມັນບໍ່ມີຕົ້ນທຶນ ພີ່ນ້ອງເອີຍ ຖ້າມັນບໍ່ມີຕົ້ນທຶນ ສົມມຸດວ່າຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເງິນ ໃຫ້ເງິນມາເນາະ ໄວ້ຄອດລູກຄອດຫຍັງ ແຕ່ຄືແຕ່ກ່ອນຫັ້ນນະ ພີ່ນ້ອງ ເພາະວ່າ FC ເພິ່ນກໍຍັງເອົາມາເວົ້າຢູ່ ແລ້ວກະຄົນເຮົາມັນບໍ່ມີຕົ້ນທຶນ ບັດນີ້ຢູ່ໄປຢູ່ໄປຫຼາຍເດືອນແລ້ວເນາະ ຕັ້ງແຕ່ມັນເກີດເລື່ອງເນາະ ພີ່ນ້ອງເນາະ ອາດຊິຢາກກິນຫັ້ນກິນນີ້ ນູ້ນນັ້ນນີ້ ກໍອາດຊິຊື້ກິນ ມັນກໍເລີຍເບິດເນາະ ພີ່ນ້ອງເນາະ ເງິນຄຳ. ໂຕນີ້ເຮົາກໍບໍ່ໄດ້ຕິທັງນັ້ນທັງນີ້ດອກ ເພາະວ່າເຮົາກໍເຄີຍຜ່ານຈຸດໆນີ້ມາຄືກັນ ພີ່ນ້ອງເອີຍເນາະ. ເງິນທີ່ວ່າມີນຳຖົງນຳໄຖ່ເນາະ ພີ່ນ້ອງເນາະ ແຕ່ເຖິງຄາວເຮົາຈຳເປັນອີ່ຫຼີ ແມ່ນຢູ່ ເຮົາເກັບໄວ້ຄອດລູກຄອດຫຍັງເນາະ ພີ່ນ້ອງເນາະ. ບາງເທື່ອບາງທີນີ້ທ້ອງນີ້ ບາດມັນຢາກນີ້ ມັນຮ້ອງຈອກໆຢູ່ ພີ່ນ້ອງເອີຍເນາະ ມັນອົດບໍ່ໄດ້ເນາະ. ບາດເວລາມີເງິນມີຄຳແດ່ ກໍຢາກຊື້ກິນແດ່ເນາະ ພີ່ນ້ອງເນາະ. ອັນນີ້ກໍຂອບມຸກຂອບໃຈ FC ທີ່ເຂົ້າໃຈ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ທາງບ່າວວຽງເອງກໍຊິໄດ້ລົງໄປເອົາເງິນຈຳນວນທີ່ວ່າໄດ້ເວົ້າກັບເພິ່ນມື້ວານນີ້ເນາະ ພີ່ນ້ອງເນາະ 4 ລ້ານຫັ້ນ ໄປໃຫ້ຄ່າເລືອດເນາະ ພີ່ນ້ອງເນາະ. ກໍຄືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ໂອນມາແລ້ວເນາະ ເຮົາກໍຊິໄດ້ເດີນທາງໄປເອົາເງິນຫັ້ນ ແລ້ວກໍລົງໄປເນາະ ພີ່ນ້ອງ ລົງໄປຫາທາງ ໄປຈ່າຍເງິນຄ່າຫຼອກຄ່າເລືອດຫັ້ນແຫຼະ ພີ່ນ້ອງເອີຍເນາະ. ກໍລົງໄປຄືເກົ່າ ພີ່ນ້ອງເອີຍເນາະ. ບາງເທື່ອບາງທີອາດຈະໄດ້ມື້ອື່ນພຸ້ນແຫຼະ ພີ່ນ້ອງ ບາງເທື່ອເນາະ ອາດຈະໄດ້ກັບ ບາງເທື່ອກໍ ບາງເທື່ອເນາະ ບ່າວວຽງກໍລົງໄປເບິ່ງສະຖານະການມັນກ່ອນ ພີ່ນ້ອງເອີຍ. ກະຫຼາຍຄົນເນາະ ພີ່ນ້ອງ FC ຫຼາຍໆຄົນເພິ່ນກໍໃຫ້ກຳລັງໃຈ ແລ້ວກໍເຂົ້າໃຈທາງພໍ່ຈ່ອຍ ຫຼືວ່າທາງພໍ່ຂອງນ້ອງແຕນີ້ ທາງອ້າຍຈ່ອຍເພິ່ນເນາະ ພີ່ນ້ອງເນາະ. ລາວກໍເປັນຄົນທີ່ບໍ່ປາກ ງົມໆງິມໆນະ. ທີ່ຈິງແລ້ວນີ້ ຕາມທີ່ເຮົາເບິ່ງນີ້ ບາງເທື່ອບາງທີລາວອາດຈະຄິດເນາະ ພີ່ນ້ອງເນາະ ຄິດໜັກວ່າ ໂອ້ ເບິດສຸດຫົນທາງຫັ້ນນະພີ່ນ້ອງ ສຸດຫົນທາງ ບໍ່ຮູ້ບ່ອນເພິ່ງຫັ້ນນະ. FC ວ່າ ບ່າວແສນເອົາເງິນໄປໃຫ້ນູ່ນນັ້ນນີ້ ຖາມນູ່ນນັ້ນນີ້ ກະເພິ່ນກະຊິຈ່າຍຄ່າຫືດຄ່າຢາຫັ້ນແຫຼະພີ່ນ້ອງ. ເພາະບາງເທື່ອບາງທີກະແມ່ນຢູ່ ໂຕເພິ່ນລົດໃຫ້ກະລົດ ບາງອັນເພິ່ນກະບໍ່ລົດກະມີເນາະພີ່ນ້ອງເນາະ. ມັນຢູ່ ເຮົາຢູ່ໂຮງໝໍເດ້ ມັນກະອັນນັ້ນ. ມື້ນີ້ທີມງານຍັງບໍ່ໄດ້ໂທມາປະສານກັນເລີຍວ່າ ເພິ່ນຊິໄປຮັບເອົາລູກນ້ອງຕຸກບໍ່ ຄືວ່າແນວໃດເນາະ. ເອົາໂທລະສັບມາຢູ່ເຮີ້ຍ ແຕ່ວ່າທີມງານໄປຮັບລູກ ເອົາໄປຮັບລູກນ້ອງຕຸກບໍ່ຈັກ ເບິ່ງກ່ອນ ໂດຍ. ໂທເບິ່ງທີມງານກ່ອນພີ່ນ້ອງ ກ່ອນຊິອອກເດີນທາງ. ກໍຕ້ອງປະສານກັນນະ ເພາະວ່າມັນເປັນທີມນ້ອຍໆຫັ້ນນະພີ່ນ້ອງ ທີມນ້ອຍໆ. ມັນໜາວແດ່ ເຮົາກໍບໍ່ໄດ້ອອກແຕ່ເຊົ້າ ມັນໜາວຊ່ວງນີ້. ໂທບໍ່ຕິດພີ່ນ້ອງເອີຍເນາະ. ເປັນແນວໃດເມື່ອ ໂທບໍ່ຕິດຊ້ຳພີ່ນ້ອງເອີຍເນາະ. ບາງເທື່ອຖ້າໂທບໍ່ຕິດນີ້ ບາງທີນີ້ເພິ່ນອາດຈະແລ່ນໄປເອົາອັນລູກນ້ອງຕຸກບໍ່ ຄືແນວໃດ. ວ່າຄຸຍກັນເມື່ອວານນີ້ ວ່າຈະເອົາລູກນ້ອງຕຸກລົງໄປ ແຕ່ວ່າບາງເທື່ອກໍຍັງຊິຄຸຍກັນວ່າທາງປູ່ຍ່າເພິ່ນຊິລົງບໍ່ເນາະ. ຖ້າປູ່ຍ່າເພິ່ນລົງໄດ້ ເຮົາຈັ່ງໄດ້ເອົາລົງເນາະ ເພາະວ່າເດັກນ້ອຍມັນບໍ່ມີຜູ້ອຸ້ມພີ່ນ້ອງ ເຮົາກໍຕ້ອງ ບໍ່ມີສັນຍານ ບໍ່ຕິດຈັກຄົນ. ສະໝໍຢູ່ພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງ ມີແຕ່ວ່າບ່າວວຽງຊິ ເດີ ເພິ່ນໂທມາ ໂດຍ ບໍ່ມີສັນຍານບໍ່? ບ່າວວຽງຖ່າຍຄລິບຢູ່ເດີ. ຮັລໂຫຼ ບໍ່ມີສັນຍານເນາະ. ບ່າວວຽງຖ່າຍຄລິບຢູ່ ກຳລັງຊິອອກໄປ. ກຳລັງຊິອອກໄປ ບ່າວວຽງຖ່າຍຄລິບຢູ່. ມັນບໍ່ມີສັນຍານບໍ່? ໂດຍ ໄດ້ຍິນຢູ່ ຖ່າຍຄລິບຢູ່ເດີ. ເປັນຈັ່ງໃດ? ເປັນຈັ່ງໃດ? ໄປເອົາລູກນ້ອງຕຸກບໍ່? ບໍ່ມີສັນຍານ. ບໍ່ມີສັນຍານເຮີ້ຍ. ຢູ່ທາງໃດຊຸມເຈົ້ານະ? ອອກມາແລ້ວ ອອກມາແລ້ວບໍ່? ອໍ ຈະເພາະຈັ່ງບໍ່ມີສັນຍານ. ດຽວອັນບ່າວວຽງຊິອອກໄປເອົາເງິນຢູ່ຮ້ານແລກເງິນເດີຊະເດີ. ໂດຍ ໄດ້ໄປຖ້າອັນເອົາລົດໄປຝາກໄວ້ໝ່ອງເກົ່າຫັ້ນແຫຼະ. ດຽວຊິເອົາລົດໄປຝາກໄວ້ໝ່ອງເກົ່າ ແລ້ວອັນຊຸມເຈົ້າໄປຮັບຍ່ານ້ອງຕຸກມາ ແລ້ວຈັ່ງອັນມານັດກັນຢູ່ໝ່ອງນັ້ນແຫຼະ ມື້ວານນີ້ແຫຼະ. ເນາະພີ່ນ້ອງ ກໍຄືວ່າມັນບໍ່ມີສັນຍານວ່າຊິຄຸຍກັນໃນເລື່ອງນີ້ແຫຼະພີ່ນ້ອງ. ຖາມເພິ່ນວ່າເພິ່ນຊິໄປຮັບຍ່ານ້ອງຕຸກລົງພ້ອມບໍ່ ຈັ່ງຊັ້ນຈັ່ງຊີ້. ເພາະ ວ່າມື້ນີ້ນະ ທາງໝໍເພິ່ນໃຫ້ເອົາລູກນ້ອງຕຸກນະລົງໄປສີດວັກຊີນເນາະ ເພາະວ່າຄອດມື້ນັ້ນຢູ່ເມືອງ ໄປຈັກ ເມືອງໄຊບູລີນະ ເພິ່ນບໍ່ໄດ້ສີດວັກຊີນໃຫ້ເນາະ ກໍເລີຍເຮົາກໍເລີຍອັນ ພາກັນຄຸຍກັນມື້ວານນີ້ ກໍເລີຍວ່າເອົາເດັກນ້ອຍນີ້ລົງໄປ ແຕ່ຕ້ອງເອົາຍ່ານ້ອງຕຸກລົງໄປນຳ ຕ້ອງເອົາຍ່ານ້ອງຕຸກລົງໄປນຳ ວ່າໄປສີດ ເອົາລູກລາວ ອຸ້ມລູກລາວໄປສີດວັກຊີນ. ແລ້ວກະ FC ຫຼາຍໆຄົນເພິ່ນກະແນະນຳເນາະ ພີ່ນ້ອງເນາະ ເລື່ອງການຈ່າຍເງິນຈ່າຍຄຳ ພີ່ນ້ອງເອີຍເນາະ ເລື່ອງການຈ່າຍເງິນຈ່າຍຄຳ ບໍ່ຈຳເປັນຕ້ອງເອົາໄປໃຫ້ເຂົານ້ອງຕຸກ ຫຼືວ່າຜົວໄປຈ່າຍເອງເນາະ. ກະຂໍຂອບຄຸນຂອບຄຸນເນາະ ທຸກຄຳແນະນຳ ແລ້ວກະທຸກກຳລັງໃຈ ພີ່ນ້ອງເອີຍເນາະ. ກະມີແຕ່ວ່າເຮົາຊິເອົາໄປຈ່າຍໃຫ້ໝໍເອງ ໄປຄຸຍກັບໝໍ. ມື້ວານນີ້ກະມີແຕ່ທາງທີມງານນີ້ໄປຄຸຍກັບໝໍເນາະ ໃນເລື່ອງວ່າບໍ່ໃຫ້ເພິ່ນອອກ ໃນເລື່ອງວ່າບໍ່ໃຫ້ເພິ່ນອອກ ແລ້ວກະຕອນແລກກະເພິ່ນໄປຂຽນໃບລາອອກມາຫຍັງແລ້ວ ແຕ່ບັດນີ້ທາງທີມງານໄປຮອດແລ້ວກໍໄປຄຸຍກັນໃໝ່ ໄປຄຸຍກັນໃໝ່ກໍຄືວ່າໃຫ້ເພິ່ນຢູ່ເນາະ ໃຫ້ເພິ່ນຢູ່ ແລ້ວກໍໄປຄຸຍກັບໝໍບັດນີ້ ທາງໝໍເພິ່ນກໍອັນນັ້ນພີ່ນ້ອງເອີຍເນາະ ທາງໝໍເພິ່ນກໍເລີຍຄຸຍກັນ ແລ້ວກໍເວົ້າກັນໃໝ່ ແລ້ວກໍຈຳເປັນຕ້ອງໄດ້ຢູ່ອີກ ເພາະວ່າ FC ຫຼາຍຄົນເພິ່ນກໍເປັນຫ່ວງເດ້ ກໍເລີຍບັດນີ້ແຫຼະ ເຮົາກໍເລີຍຊິໄດ້ຢູ່ ບາງທີອາດຊິໄດ້ຢູ່ມື້ນີ້ກັບອີກມື້ອື່ນເນາະ ຟັງເບິ່ງ ຟັງເບິ່ງທາງໝໍເພິ່ນ ທຸກສິ່ງທຸກຢ່າງຂຶ້ນຢູ່ກັບໝໍ ພີ່ນ້ອງເອີຍເນາະ ເພາະວ່ານັ້ນ ເລື່ອງຈ່າຍເງິນຈ່າຍຄຳກໍຄືວ່າທາງຊຸມເຮົາກໍເປັນຄົນດູແລ ເພາະວ່າ FC ເພິ່ນກໍຮູ້ເຫັນແລ້ວວ່າມັນເປັນແບບໃດທີ່ຜ່ານມາເນາະ ພຽງເນາະ ກະເຮົາກໍຢາກໃຫ້ລືມເນາະ ຢາກໃຫ້ FC ລືມ ແລ້ວກໍມີແຕ່ວ່າເຂົ້າມາໃຫ້ກຳລັງໃຈນຳທີມງານນີ້ນະ ໃນຊ່ວຍເດັກນ້ອຍທີ່ກຳລັງເກີດມານີ້ກັບນ້ອງຕຸກເນາະ ເພາະວ່າສິ່ງມັນພາດໄປແລ້ວກໍພາດໄປພີ່ນ້ອງເອີຍ ໃນອະດີດເນາະ ມີແຕ່ວ່າເຮົາທຳປັດຈຸບັນໃຫ້ມັນດີຂຶ້ນກວ່າເກົ່າ. ດີໃຈເດ້ພີ່ນ້ອງ ມີຄອມເມັນເຂົ້າມາຕິຊົມເນາະ ໃນຊ່ອງຂອງເຮົານີ້ກະດີໃຈພີ່ນ້ອງເອີຍເນາະ ກະມີແຕ່ວ່າຫຼາຍໆທ່ານເພິ່ນກະເລີ່ມເຂົ້າໃຈແລ້ວລະ ເລີ່ມເຂົ້າໃຈການເປັນຢູ່ເນາະ ນູ່ນນັ້ນນີ້ ກະສິ່ງທີ່ມັນພາດໄປ ແລ້ວກະກັບສິ່ງທີ່ມັນເກີດຂຶ້ນຢູ່ໃນຕອນນີ້ເນາະ ມັນກະຄົນລະສ່ວນກັນ ພີ່ນ້ອງເອີຍ. ຍາກທີ່ຈະອະທິບາຍ ຄືບ່າວວຽງເວົ້າຫັ້ນແຫຼະ ຍາກຈະອະທິບາຍໃນເລື່ອງນີ້ ມີແຕ່ວ່າເຮົາລົງໄປພຸ້ນແຫຼະ ເວົ້າຫຍັງດຸນະ ນາງບິວຕີ້ຍົວໆຢູ່ພີ່ນ້ອງ FC ຫຼາຍຄົນກໍວ່າເນາະ ເວົ້າບໍ່ເຂົ້າໃຈ ເຂົ້າມາເຂົ້າກ້ອງເຂົ້າຫຍັງ ລາວເວົ້າບໍ່ຖ່ອງພີ່ນ້ອງເອີຍ ເວົ້າຍັງບໍ່ນັ້ນ ຍັງບໍ່ກ້ຽງເນາະ ກະຕ້ອງຂໍໂທດຂໍອະໄພ FC ເພາະວ່າເຮົາເຂົ້າກ້ອງນຳເທື່ອໃດ ບາງເທື່ອ FC ເພິ່ນບໍ່ເຂົ້າໃຈຫັ້ນນະ ວ່ານາງເວົ້າຫຍັງ ວ່າເພິ່ນເວົ້າບໍ່ກ້ຽງ ເວົ້າບໍ່ຖ່ອງ ມີແຕ່ວ່າບໍ່ເປັນຫຍັງ ເຮັດຄລິບຕາມທຳມະຊາດຂອງຊຸມເຮົາເນາະ ພຽງເນາະ ກໍມີທັງຄົນຮັກ ແລະກໍມີທັງຄົນຊັງ ໃນໂລກໂຊຊຽວ ມັນກໍສ່ຳມີດສອງຄົມພຸ້ນແຫຼະ ສ່ຳດາບສອງຄົມພຸ້ນແຫຼະ ພີ່ນ້ອງເອີຍເນາະ. ຖ້າເຮົາເຮັດຜິດໜ້ອຍໜຶ່ງນີ້ກໍພີ່ນ້ອງເອີຍ ບໍ່ອຶດແຕ່ຜູ້ເຂົ້າມາຮ້າຍມາຊັງ. ຖ້າເຮົາເຮັດດີນີ້ເພິ່ນກໍຍ້ອງເນາະ ມັນມີທັງດີແລ້ວກໍມີທັງບໍ່ດີ ມີທັງຍ້ອງແລ້ວກໍມີທັງດ່າເນາະ ພີ່ນ້ອງເນາະ ມີຫຼາຍຢ່າງປະປົນກັນໄປ. ເຮົາບໍ່ໄດ້ຕິວ່ານູ່ນນັ້ນນີ້ດອກ ພີ່ນ້ອງເອີຍ ມີແຕ່ວ່າຊິກຳລັງເດີນທາງອອກໄປຂ້າງນອກ ຫາກະກິນເຂົ້າ ຢ່າ ມື້ກີ້ນີ້ມັນໜາວ ຄິດວ່າຈະອອກໄປແຕ່ເຊົ້າຢູ່ ມັນໜາວ ໂດດຕື່ນມາກະມີແຕ່ວ່າຕຸ້ມຜ້າຢູ່ໃນເຮືອນນີ້ ຍັງບໍ່ໄດ້ອອກໄປຂ້າງນອກ ມີແຕ່ວ່າຊິໄດ້ອອກໄປແລ້ວບາດນີ້ ພີ່ນ້ອງເອີຍເນາະ. ເຮົາກະພໍດີແຫຼະ ຖ້າທາງເຂົາ ອັນ ບ່າວບອດ ບ່າວໂອລິເພິ່ນມາແຕ່ຮັບລູກນ້ອງຕຸກເນາະ ພໍດີເໝາະເຈາະເວລາພໍດີ ໜ້າຈະໄດ້ກັນ. ຕອນນີ້ເພິ່ນກຳລັງອອກໄປ ແລ່ນຂຶ້ນໄປບ້ານນ້ອງຕຸກ ເພື່ອເພິ່ນລົງມາເຊໂນນີ້ ຜ່ານລົງມາພີ້ ຈັ່ງຊິໄດ້ລົງໄປຫາເພິ່ນທາງນັ້ນເນາະ. ຈັ່ງໃດກະບໍ່ວ່າກັນ FC ພີ່ນ້ອງເອີຍ ແຕ່ທີມງານເຮົາກະ ຊ່ອຍກັນຄົນລະເລັກຄົນລະໜ້ອຍ ຈົນບາງເທື່ອກໍອາດຈະເປັນຄລິບແບບຕະຫຼົກເຮຮາແດ່ພີ່ນ້ອງ ຫຍອກກັນເນາະ. ຜູ້ເພິ່ນຕິດຕາມມາຕະຫຼອດເພິ່ນກໍເຂົ້າໃຈຢູ່ດອກພີ່ນ້ອງເນາະ. ບາງຄົນກໍວ່າອາດຈະໄຮ້ສາລະເນາະໃນທີມງານ ກໍບໍ່ເປັນຫຍັງພີ່ນ້ອງເອີຍ ຂໍແຄ່ວ່າມີຜູ້ເຂົ້າມາຕັກມາເຕືອນຫຼາຍໆທ່ານ. ມີແຕ່ວ່າເຮົາຊິໄດ້ເດີນທາງລົງໄປພຸ້ນແລ້ວບາດນີ້ ກໍເລີຍມານັ່ງເຮັດຄລິບຈັກເລັກຈັກນ້ອຍ ລົງຖ້າພີ່ນ້ອງເອີຍເນາະ ລົງຖ້າ ຖາມວ່າໄດ້ລົງໄປພຸ້ນ ລົງໄປພຸ້ນກໍບາງເທື່ອກໍເຮົາແລ່ນກັບແພດກັບໝໍນະ ບາງທີເຮົາກໍຍັງບໍ່ໄດ້ເຮັດຄລິບໂລດ ເພາະວ່າຖ້າຢູ່ກັບແພດກັບໝໍກໍບາງເທື່ອເຮົາກໍບໍ່ໄດ້ຖ່າຍ ເວລາເຮົາຄຸຍກັນກັບເພິ່ນເຮົາກໍບໍ່ໄດ້ຖ່າຍຄລິບຫັ້ນນະ. ຢູ່ໂຮງໝໍເຮົາກໍຖ່າຍຄລິບຍາກແດ່ເນາະ ເພາະວ່າເຮົາກໍເອົາ ຍາດເວລາເອົາເພິ່ນອອກມາ ຄືອັນທາງພໍ່ນ້ອງຕຸກນີ້ກໍອອກມາເລັກໆນ້ອຍໆ ມາຖ່າຍເລັກໆນ້ອຍໆ ເຮົາກໍເຂົ້າໄປຄຸຍກັນກັບເພິ່ນເນາະ. ມີແຕ່ວ່າຖ່າຍໄປ ເຮົາເຫັນບ່າວວຽງເຮັດຄລິບອອກມາຊີ້ແຈງມື້ຄືນນີ້ ກະເຫັນ FC ເຂົ້າມາໃຫ້ກຳລັງໃຈຫຼາຍຄົນ ເຮົາກະດີໃຈ ດີໃຈ ແລ້ວກະເລີຍເຮັດຄລິບອອກມາເພີ່ມເຕີມອີກພີ່ນ້ອງເອີຍເນາະ ເພີ່ມເຕີມອີກຄລິບໜຶ່ງ. ວ່າ FC ເພິ່ນຊິຄິດແນວໃດ ກະຄືວ່າຫັ້ນແຫຼະ ຕ້ອງອັນນັ້ນໄປນຳກັນ ຟັງໄປນຳກັນ. ກະຄືເວົ້າຫັ້ນແຫຼະ ກະແມ່ນຄວາມ FC ຢູ່ ເພິ່ນບໍ່ຢາກໃຫ້ເອົາເງິນໃຫ້ເຂົາເຈົ້າໂລດຫັ້ນນະ ເພາະວ່າເພິ່ນຢາກໃຫ້ທາງທີມງານນີ້ຈັດການເນາະ ເປັນຄົນທີ່ໄປຍື່ນໃຫ້ມືໝໍ. ກະເຮົາຕອນນີ້ນະບໍ່ໄດ້ຟັງໃຜແລ້ວພີ່ນ້ອງເອີຍເນາະ ຕອນນີ້ນະບໍ່ໄດ້ຟັງໃຜແລ້ວ ມີແຕ່ຟັງ FC ກັບຜູ້ໃຫຍ່ ທາງຜູ້ຫຼັກຜູ້ໃຫຍ່ເພິ່ນກະຄິດເຫັນຄືກັນ. ມີແຕ່ວ່າເພິ່ນໃຫ້ເອົາໄປໃຫ້ໝໍໃຫ້ຫຍັງໂລດ FC ວ່າແນວໃດເຮົາກະເຮັດຕາມເນາະ ເພິ່ນເນາະ ຟັງ FC ກັບຜູ້ໃຫຍ່ ແລ້ວກະເອົາແນວໃດມັນຊິຖືກຊິຄວນ ແນວໃດມັນຊິອັນນັ້ນ ເຮົາກະວ່າກັນໄປ ພິຈາລະນາໄປນຳ ຕົວໃດມັນຜິດເຮົາກະພະຍາຍາມແກ້ໄຂ ແລ້ວກະເຮົາຊິໄດ້ອັນບອກທີມງານນຳ ຕັກເຕືອນທີມງານນຳ ຕົວໃດມັນບໍ່ດີບໍ່ງາມກະໃຫ້ອັນນັ້ນພີ່ນ້ອງເນາະ. ມີແຕ່ພຸ້ນແຫຼະພີ່ນ້ອງເອີຍ ເບິ່ງໄປນຳກັນ ບາງເທື່ອບາງທີນ້ອງຕຸກອອກມາ ບາງເທື່ອລູກເພິ່ນກິນນົມກິນຫຍັງບໍ່ໄດ້ ບາງເທື່ອບາງທີມີຜູ້ຫຼັກຜູ້ໃຫຍ່ເນາະ ຊື້ນົມຊື້ຫຍັງໃຫ້ ກະອາດຈະໄດ້ຊື້ນົມຊື້ຫຍັງ ໄດ້ຄຳຜູ້ໃຫຍ່ເພິ່ນເອົາເງິນໃຫ້ກັນເນາະພີ່ນ້ອງເນາະ ຊື້ນົມຊື້ຢາ ຫຼືວ່າເຮົາເມືອບ້ານເມືອຫຍັງກະຕ້ອງ ອາດຈະມີຢາມີຫຍັງກິນຫັ້ນນະ ມັນກະຕ້ອງໄດ້ໃຊ້ຫືດໃຊ້ຢາ ເພາະວ່າເຮົາຢູ່ໄປແບບນັ້ນນະ ເຮົາຢູ່ໂຮງໝໍ ບາດເຮົາຊິອອກເພິ່ນກະຕ້ອງເອົາຢາໃຫ້ ມັນບໍ່ຄືໄດ໋ບ້ານເຮົາ ບາງຄົນນີ້ຄອດລູກຢູ່ເຮືອນນີ້ກະມາຢູ່ກຳຢູ່ໄພຢູ່ເຮືອນອີກແບບໜຶ່ງ ມັນກະນັ້ນ ສ່ວນຫຼາຍຄົນລາວເຮົານີ້ ຖ້າບໍ່ເຂົ້າບໍ່ອັນນັ້ນອະດີດອກນີ້ ບາງເທື່ອບາງທີນີ້ຍັງມີໝໍຕຳແຍຢູ່ໄດ໋ ຍັງບໍ່ໄດ້ໄປໂຮງໝໍໄດ໋ ພີ່ນ້ອງເອີຍເນາະ. ຍັງຄືລູກຂອງບ່າວວຽງນີ້ ຄອດລູກນີ້ ເມຍຂອງບ່າວວຽງຄອດລູກນີ້ ຍັງບໍ່ໄດ້ໄປໂຮງໝໍຈັກຄົນ ມີແຕ່ວ່າຄອດຢູ່ເຮືອນແບບທຳມະຊາດ ແລ້ວກະມີແຕ່ວ່າເຮົາຄອດມາແລ້ວ ມີແຕ່ເອົາລູກລົງໄປສີດວັກຊີນຢູ່ສຸກສາລານີ້ ແລ້ວກະມີແຕ່ວ່າເຮົາສັກຢາມາຫຍັງຢູ່ບ້ານຢູ່ເຮືອນທຳມະດານີ້ນະພີ່ນ້ອງ ແບບວ່າບໍ່ໄດ້ອັນນັ້ນ. ຖ້າບາງຄົນຜູ້ເພິ່ນຄອດຍາກ ເພິ່ນກະໄປຄອດໂຮງໝໍແບບນີ້ນະ. ພີ່ນ້ອງ ຄລິບນີ້ກະຖ້າວ່າຜິດພາດການໃດກະຕ້ອງກາບຂໍໂທດຂໍອະໄພຫຼາຍໆ ເວົ້າຫຼາຍຢາຍຫ່າງເນາະພີ່ນ້ອງ ແຮງເວົ້າແຮງຍາວ ບໍ່ຈົບບໍ່ສິ້ນຈັກເທື່ອພີ່ນ້ອງເອີຍເນາະ. ກະມີແຕ່ວ່າຂອບອົກຂອບໃຈ FC ຫັ້ນແຫຼະພີ່ນ້ອງເອີຍເນາະ ທີ່ໃຫ້ກຳລັງໃຈໃນເລື່ອງນີ້ພີ່ນ້ອງເອີຍ ໃນເລື່ອງແລ່ນວຽກນຳນ້ອງຕຸກເນາະ ພຽງເນາະ. ກະຂໍຂອບອົກຂອບໃຈຫຼາຍໆ ພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງ.